ຍິນດີຕ້ອນຮັບສູ່ຊ່ອງດາດາແຊນແນວເນາະ. ຕອນນີ້ເຮົາກະເວລາປະມານ 7 ໂມງຕົງ ເຊິ່ງວ່າເຮົາຊິມາເບິ່ງອັນ ອີ່ຫຍັງເກາະ ພິທີຈັດງານຂອງຝ່າຍເຈົ້າບ່າວເນາະ ວ່າຊິເປັນຈັ່ງໃດ. ເພາະວ່າຕອນນີ້ເຮົາຝ່າຍເຈົ້າ ອັນນີ້ ຝ່າຍເຈົ້າບ່າວ ຝ່າຍເຈົ້າບ່າວ ຊ່າງແຕ່ງໜ້າ ເຮົາມາແຕ່ງແຕ່ 7 ໂມງເຊົ້າເນາະ. ນັດກັນ 6 ໂມງ ນັດກັນ 6 ໂມງ. ດຽວເຮົາແຕ່ງໜ້າຈັ່ງໃດ ເຮົາມາເບິ່ງນຳກັນເລີຍ. ຕອນນີ້ເຮົາກໍແຕ່ງໜ້າແລ້ວໆເນາະ. ຮະ ບຸນກອງໂພທິລາດ ປະສິດປະສາດພອນໄຊ ກອງວັນມາເຫົ່າ 90 ວັນ ໃຫ້ແລ່ນມາໂຮມກິນເຂົ້າພີ ໃຫ້ເຈົ້າຫາຂ້ຽວໝາກພີ ໃຫ້ເຈົ້າຄ້າຍ ໃຫ້ເຈົ້າກັບມາໄດ້ທ່ອງເປົາ ໃຫ້ເຈົ້າມານຳທາງຄົນທອງ. ເພິ່ນກຳລັງອັນເສີມອົງຕົງແອ່ງໃຫ້ພໍ່ເພິ່ນ. ຈ້າ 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 ຈ້າ. ນີ້ ອໍ ເບິ່ງແມ່ ລູກເບິ່ງກ້ອງ ລູກເບິ່ງກ້ອງ ນີ້ນະ ເອີ້ນຫຼານ ອັນນີ້ເດ້ ຈ້າ ໂອ້ຍ ໂອ້ຍ ຈ້າ ຍິ້ມກ່ອນ ນີ້ຫຼານ ເອີ້ນຫຼານ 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 ມັນຈະເລີຍ ໂອ້ຍ ງາມເດ້ ຜູ້ນ້ອຍງາມເດ້ ຜູ້ນ້ອຍງາມແທ້. ອັນນີ້ເຈົ້າບ່າວກຳລັງຊິໄປຫາເຈົ້າສາວເນາະ ໝູ່ເຈົ້າບ່າວກໍອອກໄປກ່ອນແລ້ວ. ອັນນີ້ກໍສາມສາວນ້ອຍ ເຂົາຊິໄປແກ້ເຂີນນຳກັນເນາະ. ໂອເຄ ໂອເຄໄໝ? ໂອເຄ. ຢາກຫອມແຕ່ຄາລິບ. ອັນນີ້ກັບບິກ. ສາວເນາະ ຕອນນີ້ກຳລັງຖ່າຍຮູບກັບເຈົ້າບ່າວ ມາເບິ່ງ ມາເບິ່ງ. ອັນນີ້ກໍຫຼານສາວ ຫຼານສາວຄົນສວຍ ໜ້າດຽວ ຄົນສວຍນີ້ ໜ້າໂຫດ. ເອົາ ເທງອົມກ່ອນ ໄປຖ່າຍຮູບກັບເກີ ດຽວເຮົາຊິໄປບ້ານເຈົ້າສາວ ເຮົາໄປເບິ່ງນຳກັນເລີຍ. ອັນນີ້ກໍບັນດາເຈົ້າບ່າວ ຈັ່ງໃດ ເປັນຈັ່ງໃດຄືໜ້າບູດເດີ ອີ່ຫຼ້າຢາກນອນຫວາ. ເບິ່ງ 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 ເຫັນປາດຳບໍ່? ຢອກກ່ອນ ຢອກກ່ອນ ຢອກກ່ອນ. ໂອ້ຍ ຖ່າຍຮູບກຳລັງຊຸມນຸມ ຊິໄດ້ໄປແຫ່ບໍ່ນໍເຈົ້າບ່າວນີ້. ໄອໂດເຂົ້າ ໄອໂດເຂົ້າ. ຖືຂັນໝາກ ໄດ້ແລ້ວເນາະ ດຽວເຮົາເອົາຕົວໃຫ້ເລີຍ. ໄປ ເຮົາໄປ ເຈົ້າບ່າວກຽມໄປ ພຸ້ນເນາະ ຝ່າຍບ້ານເຈົ້າບ່າວ. ອັນນີ້ໝູ່ເຈົ້າບ່າວ ລິດ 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 ໝູ່ເຈົ້າບ່າວ. ໄປຖ້າກັນຢູ່ປ້ຳນ້ຳມັນພຸ້ນໄດ້ແມ່ນບໍ່? ປຕທ ຈ້ະ. ມັນຫຍັງມາຖ່າຍພໍດີ ຖ່າຍໄປເບິ່ງ ຖ່າຍໄປເບິ່ງ. ເອົາລິດຂຶ້ນນຳແດ່ ເອົາລິດຂຶ້ນນຳແດ່. ກຳລັງໄປແຫ່ຄື ລົດຄັນໃດກໍເຕັມ. ອັນນີ້ນີ້ພໍ່ແມ່ເຂົາໂສຖິ້ມແລ້ວ ມາຢູ່ກັບນ້າສາວ. ແມ່ມັນເຮັດແບບ ເຮັດແບບບໍ່ມີລູກເລີຍ. ບໍ່ເອົາອີກເດ້. ບໍ່ສົນອີກ ບາຍບາຍພ້ອມ ບາຍບາຍພ້ອມ. ອີ່ຫຼ້າຈື່ໄວ້ເດີ ໃຫຍ່ມາແລ້ວເອົາແຕ່ສາວດາເດີ ລ້ຽງສາວດາເດີ ເຂົ້າໃຈບໍ່? ໄປພຸ້ນ ໄປຢູ່ນຳປ້າດຳ. ເຫັນແມ່ເຈົ້ານີ້ບາຍບາຍພຸ້ນເດ້ ແມ່ເຈົ້ານະ. ໂອ້ຍ ງາມເດ້ຫຼານ ແມ່ວ່າ. ອັນນັ້ນ ລາວຢາກນອນ ຮອດໂມງແລ້ວ ຫຼານນອນບໍ່? ແຕ່ເຮົາຄົນລະສີ ເຮົາກໍໄປນຳກັນເດີ. ໄປຄືກັນ ໜ້າຄືກັນ ເຮັດແຕ່ສີ. ເຈົ້າບ່າວທາງກາງໄດ້ໄຫມ? ປັນໂຮມຢູ່ໃສນີ້? ປັນໂຮມເດ້. ເປັນຈັ່ງໃດ ຊິໄດ້ລູກໃພ້? ໂອ້ ດີໃຈຫຼາຍ. ຕອນນີ້ເຮົາມາຮອດເຮືອນເຈົ້າສາວແລ້ວ. ແຕ່ ຮູ້ສຶກຈັ່ງໃດນ້ອງຊາຍຊິໄດ້ເມຍນະ? ຮູ້ສຶກຈັ່ງໃດນ້ອງຊາຍຊິໄດ້ເມຍ? ໂອ້ ດີໃຈນຳມັນນີ້ນະ. ໂອ້ ດີໃຈ ໂອ້ ດີໃຈເລີຍ ດີໃຈເລີຍ. ໂອ້ ດີໃຈນຳມັນເລີຍນີ້ນະ. ດີໃຈແຮງເນາະ. ໂອ້ຍ ເຫື່ອຊິແຕກ. ດຽວຖ້າເຈົ້າບ່າວກ່ອນ. ເຂົ້າໄປໄດ້ແລ້ວ. ຍັງບໍ່ໄດ້ມອບຂັນໝາກເທື່ອ. ເຈົ້າບ່າວມາແລ້ວເດີ. ເຈົ້າບ່າວມາແລ້ວ. ວ້າວ ມາຈັບທຽນພ້ອມກັນ ມາໃຕ້ເນາະ ເຈົ້າສາວຈັບທຽນນຳກັນ ຍ່າງເຂົ້າມາ ຍ່າງເຂົ້າມາ ຍ່າງມາປະກວນ ຈັບໃຕ້ພ້ອມກັນ ຈັບກັນນີ້ແຫຼະ. ນັ່ງຊື່ໆ ນັ່ງສະບາຍເດີ ເອີ ຕາມເອົາໃຫ້ລະ ເອີ ນີ້ ແມ່ເປັນ ປ້ອນເລີຍ ປ້ອນເລີຍ. ຮະ ຍັງ. ພ້ອມກັນ ພ້ອມກັນ ໜຶ່ງ ສອງ ສາມ ພ້ອມກັນ ພ້ອມກັນ ບໍ່ພ້ອມເລີຍ. ເອົາພ້ອມ ໜຶ່ງ ສອງ ສາມ ເຢ້. ຂໍອີກບາດ ແຂງ ອອກເລີຍ ຊັ້ນແຫຼະ ດີ ຊັ້ນແຫຼະ ໜຶ່ງ ສອງ ສາມ. ແທ້ໆ ຕອນນີ້ເຮົາກໍມາຮອດກາງຄືນແລ້ວ ປະມານ 7 ໂມງ ແຕ່ 7 ໂມງແລງຫາ 7 ໂມງເຊົ້າເນາະ ກໍແຕ່ງໂສດໄປຮຽບຮ້ອຍ. ງານດອງເຮົາກໍກຳລັງຊິເລີ່ມແລ້ວເນາະ 7 ໂມງ ຄົນກໍມາຫຼາຍ. ອັນນີ້ເຮົາກໍຢືນຕ້ອນຮັບໜ້າງານ ອັນນີ້ກໍຢືນຕ້ອນຮັບໜ້າງານເນາະ. ຕອນນີ້ກໍເປັນເວລາປະມານ 7 ໂມງ 8 ໂມງ ແຂກເພິ່ນຈຶ່ງມາຫຼາຍເນາະ. ຕອນນີ້ກໍເປັນເວລາປະມານ 8 ໂມງແລ້ວ ແຂກກໍເລີ່ມຫຼາຍແລ້ວເນາະ. ຕາມຮີດຄອງປະເພນີ ແລະ ຖືກຕ້ອງຕາມລະບຽບກົດໝາຍບ້ານເມືອງ. ໂອ້ຍ ຕະໝູ ໝູນ້ອຍ. ພ້ອມດ້ວຍເຈົ້າພາບທັງສອງຝັ່ງສອງຝ່າຍ ເພື່ອເຂົ້າມາສູ່ງານພິທີ ເພື່ອເປັນສິລິມົງຄຸນໃຫ້ທາງຍາດຕິພີ່ນ້ອງແຂກທີ່ມີກຽດ ທີ່ມາຮ່ວມໃນງານໃນມື້ນີ້ ໄດ້ຮູ້ໄດ້ເຫັນ ໄດ້ເປັນສັກຂີພະຍານ ຂອງທາງເຈົ້າບ່າວ ແລະ ເຈົ້າສາວ ທີ່ໄດ້ສົມລົດສົມຮັກຖືກຕ້ອງຕາມຮີດຄອງປະເພນີ ແລະ ຖືກຕ້ອງຕາມລະບຽບກົດໝາຍບ້ານເມືອງ. ໃຜຊິເຝົ້າອັນນີ້ບັດນີ້? ເດັກນ້ອຍ ເດັກນ້ອຍຍັງໄປຢູ່ເດ້ ໄອ້ເກີ ເກີໄດ້ໄປແລ້ວ ກຳລັງ ເດ້ ອີຫຼ້າ ອີຫຼ້ານັ່ງນີ້ກ່ອນກໍໄດ້. ຮອດມາເຖິງ ໄດ້ນັ່ງພັກຜ່ອນ ດື່ມເຫຼົ້າດື່ມເບຍ. ເອົາອີກບາດໜຶ່ງເນາະ ສາມ ສອງ ຕບມືແທ້ ຕບມື ຕບມື.